ຖ້າເວົ້າເຖິງປະເທດໄທກໍຄືເປັນປະເທດທີ່ມີຄວາມພະຍາຍາມແມ່ນບໍ່ ໃນການພັດທະນາໂຄງສ້າງພື້ນຖານ, ເຖິງປັດຈຸບັນນີ້ກໍເປັນເບີຕົ້ນຂອງໂລກ ແລ້ວກໍເປັນເບີໜຶ່ງຂອງອາຊຽນ ໃນເລື່ອງຂອງໂຄງສ້າງພື້ນຖານ, ການເດີນທາງ, ຖະໜົນຫົນທາງ ທ່ານຜູ້ຊົມ. ແຕ່ເຮົາເບິ່ງຍ້ອນກັບໄປເກືອບ 30 ປີເນາະ, ປະມານ 27 ປີ ທ່ານຜູ້ຊົມ, ປະມານ 27 ປີທີ່ຜ່ານມາ ໄທນັ້ນສາມາດລົງທຶນເອງ ແລ້ວກໍສາມາດສ້າງລົດໄຟຟ້າໃນການຂົນສົ່ງຕົວເມືອງ ນັ້ນກໍຄື BTS ເນາະ, ເປັນສາຍແລກຂອງໄທ ທ່ານຜູ້ຊົມ. ນັ້ນແຫຼະ ເກືອບ 30 ປີທີ່ຜ່ານມາ ໄທມີລົດໄຟຟ້າໃຊ້ແລ້ວ, ກໍເປັນການຂົນສົ່ງໃນຕົວເມືອງໃນກຸງເທບມະຫານະຄອນ ທ່ານຜູ້ຊົມ. ເຊິ່ງນີ້ຄືເລື່ອງທີ່ເຮົາຈະມາພູດຄຸຍ ແລ້ວກໍໂອ້ລົມກັນໃນວັນນີ້ເນາະ, ກໍຄື BTS ເປັນລົດໄຟຟ້າສາຍແລກຂອງປະເທດໄທ. ກ່ອນອື່ນກໍຕ້ອງທັກທາຍສະບາຍດີທ່ານຜູ້ຊົມ ນຳເຂົ້າສູ່ Talk Time ກັບແມັກເນາະ, ພູດຄຸຍກັນສະບາຍໆຕາມສະໄຕຂອງຊ່ອງເຮົາ. ເຊິ່ງເຮົາມາພົບກັນແຕ່ລະຄັ້ງກໍເປັນຊ່ວງເຢັນໆ, ທ່ານຜູ້ຊົມທີ່ວ່າຟັງຢູ່ກໍຄົງຈະສຳເລັດໜ້າທີ່ວຽກງານ, ສຳເລັດພາລະກິດສ່ວນຕົວເນາະ, ຈຶ່ງມາຖ່າຍ YouTube ແລ້ວກໍມາພູດຄຸຍ ມາຮັບຟັງແມັກເນາະ. ມີຫຍັງກໍຄອມເມັນເຂົ້າມາທ່ານຜູ້ຊົມ, ເຮົາຈະພູດຄຸຍກັນແບບສະບາຍໆ, ຈະບໍ່ພະຍາຍາມຕັດຄລິບເນາະ, ຈະຄ່ອຍໆພູດຄຸຍກັນໄປ. ມີຫຍັງກໍຄອມເມັນເຂົ້າມາ ແລກປ່ຽນກັນໄດ້ທ່ານຜູ້ຊົມ, ເວົ້າແບບສະບາຍໆໄປ, ຄ່ອຍໆເປັນຄ່ອຍໄປ ຊ້າໆເນາະ, ຄືກັບເຮົານັ່ງພູດຄຸຍຕໍ່ໜ້າກັນທ່ານຜູ້ຊົມ. ແມັກຈະບໍ່ຕັດຄລິບມັນໄວເກີນໄປທ່ານຜູ້ຊົມ. ແລະນີ້ແຫຼະກໍຄືເລື່ອງທີ່ເຮົາຈະມາພູດຄຸຍກັນ. ມາເຖິງຈຸດເລີ່ມຕົ້ນທ່ານຜູ້ຊົມ, ກໍຄືເປີດບໍລິການຄັ້ງແລກສຳລັບ BTS ເປັນລົດໄຟຟ້າສາຍແລກຂອງໄທ ຕັ້ງແຕ່ວັນທີ 5 ທັນວາ ປີ ພ.ສ. 2542, ປັດຈຸບັນກໍ 2569 ເນາະ, 2569 ໄປລົບໃຫ້ 2542 ກໍປະມານ 27 ປີທ່ານຜູ້ຊົມ. ແມ່ນລະເນາະ 27 ປີ. ເປັນລົດໄຟຟ້າສາຍແລກຂອງປະເທດໄທ, ດັ່ງທີ່ແມັກໄດ້ເວົ້າໄປ, ກໍເກືອບ 30 ປີທີ່ຜ່ານມາ ໄທນັ້ນສາມາດລົງທຶນເອງ ແລ້ວກໍສ້າງເອງໄດ້, ມີລົດໄຟຟ້າຂົນສົ່ງມວນຊົນສາທາລະນະທີ່ກຸງເທບມະຫານະຄອນໄດ້ສຳເລັດເອງທ່ານຜູ້ຊົມ. ກໍຖືວ່າເປັນແນວໜ້າຂອງອາຊຽນເລີຍແຫຼະເນາະ ປັດຈຸບັນເນາະ, ສຳລັບເລື່ອງຂອງໂຄງສ້າງພື້ນຖານ. ເກີດຈາກແນວຄິດກໍຄື ແກ້ໄຂບັນຫາລົດຕິດໃນກຸງເທບ. ແນ່ນອນເນາະວ່າກຸງເທບນີ້ ອັນນີ້ກໍເຮົາຮູ້ກັນດີວ່າມີຄວາມທີ່ວ່າໜາແໜ້ນໃນເລື່ອງຂອງປະຊາກອນເອີຍ ແລ້ວກໍມີນັກທ່ອງທ່ຽວນີ້ແຫຼະທີ່ມາເຢືອນຫຼາຍ. ບັນຫາຫຼັກກໍຄືເລື່ອງຂອງລົດຕິດນັ້ນແຫຼະ ຈຶ່ງເຮັດໃຫ້ມີການສ້າງ BTS ສາຍແລກຂອງປະເທດໄທຂຶ້ນມາ. ດຳເນີນງານໂດຍບໍລິສັດລະບົບຂົນສົ່ງມວນຊົນກຸງເທບຈຳກັດ ຫຼືວ່າ BTSC ກໍເປັນບໍລິສັດຂອງປະເທດໄທ 100% ເນາະທ່ານຜູ້ຊົມ. ຮູບແບບກໍຄືການສຳປະທານແບບ PPP ໄລຍະເວລາ 30 ປີ, ຕັ້ງແຕ່ປີ 2542 ຫາ 2572 ກໍອີກບໍ່ໃກ້ບໍ່ໄກເນາະ ກໍຈະຈົບສຳປະທານຂອງ 30 ປີນີ້ເນາະ, ເພາະວ່າປັດຈຸບັນກໍ 2569 ທ່ານຜູ້ຊົມ. ນັ້ນແຫຼະ ກໍຄືນີ້ກໍເປັນອີກໜຶ່ງໂຄງການທີ່ວ່າ PPP ນີ້ກໍຄືຈະວ່າເປັນຈຸດແຂງກໍໄດ້ທ່ານຜູ້ຊົມ, ເຊິ່ງເປັນຈຸດທີ່ແມັກນັ້ນຊື່ນຊອບຫຼາຍກັບການດຳເນີນງານຂອງໄທ, ກໍຄືການລົງທຶນແບບ PPP ຫຼືວ່າລັດຮ່ວມກັບເອກະຊົນ, ເຮັດໃຫ້ມັນມີສັກກະຍະພາບພຽງພໍໃນເລື່ອງຂອງທີ່ດິນ ແລ້ວກໍເງິນທຶນ, ເຮັດໃຫ້ມັນລາບລື່ນບໍ່ທ່ານຜູ້ຊົມ. ຖ້າວ່າລັດທຳເອງເນາະ ອາດຈະໄດ້ນັ້ນແຫຼະ, ແຕ່ວ່າເລື່ອງຂອງເງິນທຶນນີ້ກໍອາດຈະລ່າຊ້າ. ຖ້າເປັນເອກະຊົນທຳເອງເນາະ ໃນເລື່ອງຂອງການຈັດຫາທີ່ດິນອາດຈະລ່າຊ້າ, ແຕ່ວ່າການລົງທຶນແບບ PPP ນີ້ກໍຄືລັດຈັດຫາທີ່ດິນແມ່ນບໍ່, ເອກະຊົນເຂົ້າມາລົງທຶນ ແລ້ວກໍມີສຳປະທານກັນເປັນໄລຍະຈັກປີກໍວ່າກັນໄປ. ນີ້ແຫຼະກໍຄືທຸກທຸລະກິດ ຂໍອະໄພ ທຸກໂຄງການ ແທບຈະທຸກໂຄງການຂອງໄທເນາະ ມີການລົງທຶນກັນແບບ PPP ກໍເປັນໂມເດລທີ່ແມັກນັ້ນຊື່ນຊອບຫຼາຍທ່ານຜູ້ຊົມ, ລວມເຖິງໂຄງການໃຫຍ່ໆ ກໍຄືລົດໄຟຄວາມເລັວສູງຫຍັງເປັນຕົ້ນ. ເຊິ່ງວ່າມາພູດຄຸຍເຖິງເລື່ອງຂອງສັກກະຍະພາບເນາະ, ການບໍລິຫານ, ການລົງທຶນ ແລ້ວກໍວິສະວະກຳຂອງໄທທ່ານຜູ້ຊົມ. ເຊິ່ງໂມເດລແບບ PPP ທີ່ວ່າໄທທຳເອງ ໂດຍພາກລັດບວກກັບເອກະຊົນເນາະ, ເອກະຊົນຂອງໄທນັ້ນແຫຼະ ຮ່ວມລົງທຶນ ແລ້ວກໍບໍລິຫານໂຄງການຂະໜາດໃຫຍ່. ເຊິ່ງເອກະຊົນນີ້ບໍ່ໄດ້ແມ່ນຕ່າງຊາດໃດທ່ານຜູ້ຊົມ, ເອກະຊົນກໍເປັນເອກະຊົນຂອງໄທ ຮ່ວມກັບລັດຖະບານຂອງໄທ ກໍເປັນຂອງໄທ 100% ທ່ານຜູ້ຊົມ. ກໍເປັນຈຸດແຂງ ແລ້ວກໍຈຸດດີສຸດຍອດຫຼາຍສຳລັບໂຄງການຂະໜາດໃຫຍ່ແຕ່ລະໂຄງການເນາະ, ຮ່ວມກັນລົງທຶນ ຮ່ວມກັນບໍລິຫານທ່ານຜູ້ຊົມ. ພິສູດມາຈາກຄວາມສາມາດການບໍລິຫານລະບົບລາງໃນເມືອງໃຫຍ່ ໄດ້ຕໍ່ເນື່ອງມາ 25 ກວ່າປີ, ປັດຈຸບັນກໍ 27 ປີເນາະ ດັ່ງທີ່ແມັກໄດ້ເວົ້າໄປ. ຫຼັງຈາກທີ່ມີການເປີດໃຊ້ຄັ້ງແລກມາ ງານກໍ່ສ້າງລະບົບຈຳນວນຫຼາຍ ໃຊ້ວິສະວະກອນ ແລະກໍຜູ້ຊ່ຽວຊານໄທເປັນແກນຫຼັກ ທ່ານຜູ້ຊົມ. ນັ້ນແຫຼະ ອັນນີ້ກໍເປັນໜຶ່ງສິ່ງເນາະ ທີ່ວ່າໃນການເຈລະຈາໂຄງການຂອງໄທແຕ່ລະຢ່າງນະ ກໍຄືຕ້ອງໃຫ້ເກີດຜົນປະໂຫຍດສູງສຸດໃຫ້ແກ່ປະເທດໄທ ເນື່ອງຈາກວ່າໂຄງການເປັນຂອງໄທແມ່ນບໍ່? ເຊັ່ນວ່າການຈະສ້າງໂຄງການໃດໂຄງການໜຶ່ງ ແນ່ນອນວ່າອາດຈະມີບາງຢ່າງທີ່ວ່າໄທນັ້ນອາດຈະຍັງບໍ່ຮູ້ ຫຼືວ່າບໍ່ເຄີຍທຳເນາະ, ອາດຈະບໍ່ມີໂນ້ຮາວ, ອາດຈະມີວິສະວະກອນຈາກຕ່າງຊາດນັ້ນເປັນຜູ້ຊ່ຽວຊານຫຼັກໆນະ ກໍບໍ່ຫຼາຍເນາະ. ເອົາເປັນວິສະວະກອນກໍຄືລະດັບຜູ້ບໍລິຫານງານພຽງແຕ່ສ່ວນນ້ອຍເນາະ ມາຖ່າຍທອດອົງຄວາມຮູ້ ຫຼືວ່າຖ່າຍທອດໂນ້ຮາວໃຫ້ກັບວິສະວະກອນໄທ ທ່ານຜູ້ຊົມ. ນອກຈາກນັ້ນ ວິສະວະກອນໄທກໍລົງມືທຳເອງ ໄດ້ຄວາມຮູ້ໄປພ້ອມ ແລ້ວກໍສ້າງໄປພ້ອມ ທ່ານຜູ້ຊົມ. ນີ້ແຫຼະກໍຄື ເວົ້າງ່າຍກໍຄື ບໍ່ໄດ້ລໍແຕ່ເງິນ ຫຼືວ່າໃຫ້ຕ່າງຊາດມາສ້າງໃຫ້ເນາະ, ກໍຄືລົງທຶນເອງ ແລ້ວກໍຮຽນຮູ້ງານໄປພ້ອມ ໂດຍໃຫ້ມີການຖ່າຍທອດງານໃຫ້ກັບວິສະວະກອນໄທ ກໍເປັນເລື່ອງທີ່ດີຫຼາຍ ແລ້ວກໍເປັນການເຈລະຈາທີ່ຄ່ອນຂ້າງຈະ ນັ້ນແຫຼະ ສົມເຫດສົມຜົນ ແລ້ວກໍເປັນການເຈລະຈາທີ່ວ່າດີ ແລ້ວກໍຊານສະຫຼາດເນາະ, ສາມາດຂະຫຍາຍໂຄງຂ່າຍໄດ້ຈິງຕາມເຟສ ໂດຍໃຊ້ເງິນລົງທຶນໃນປະເທດໄທເປັນຫຼັກ ທ່ານຜູ້ຊົມ. ດັ່ງທີ່ເຮົາໄດ້ຮູ້ກັນເນາະວ່າ ໂຄງການໃດກໍຕາມ ໄທນັ້ນກໍຈະບໍ່ຍອມເສຍປຽບ ຫຼືວ່າຈະບໍ່ຍອມໃຫ້ຕ່າງຊາດເຂົ້າມາລົງທຶນ ຫຼືວ່າມາຍຶດກິດຈະການເນາະ, ກໍຈະໃຊ້ເງິນຂອງງົບປະມານແຜ່ນດິນບໍ ຫຼືວ່າຈະເປັນກູ້ສິນເຊື່ອພາຍໃນປະເທດແມ່ນບໍ່, ກໍຄືເປັນໜີ້ເອກະຊົນເນາະ, ບໍ່ໄດ້ກູ້ຈາກຕ່າງຊາດ ທ່ານຜູ້ຊົມ. ເກີດເປັນອົງຄວາມຮູ້ໃນປະເທດ ກໍຄືໂນ້ຮາວ ແລະ ດັ່ງທີ່ແມັກໄດ້ເວົ້າໄປເນາະ ຢ່າງຕໍ່ເນື່ອງມາຫຼາຍ 20-30 ປີ ຕັ້ງແຕ່ສະໜາມບິນ ລົດໄຟຟ້າເນາະ ຈົນປັດຈຸບັນກໍສາມາດທຳເອງໄດ້ໃນຫຼາຍໆຢ່າງ ທ່ານຜູ້ຊົມ. ຍົກເວັ້ນພວກທີ່ເປັນແບບອາດຈະສິ່ງທີ່ບໍ່ມີ ກໍຄືເລື່ອງຂອງ ຍົກຕົວຢ່າງກໍຄືລົດໄຟຄວາມເລັວສູງເນາະ ອາດຈະເປັນລະບົບຂອງລົດໄຟແມ່ນບໍ່, ຫົວລົດໄຟອາດຈະຕ້ອງນຳເຂົ້າ, ແຕ່ວ່າເລື່ອງຂອງການຕິດຕັ້ງລາງ, ການຕິດຕັ້ງລະບົບ, ການວາງແຜນ, ການທຳຕ່າງໆນີ້ ກໍຄືເປັນວິສະວະກອນຂອງໄທເນາະ ທີ່ວ່າທຳເອງໄດ້ແລ້ວ ທ່ານຜູ້ຊົມ. ນະປັດຈຸບັນກໍແຫຼະ ກໍມີຜົນມາຈາກທີ່ມີຄວາມພະຍາຍາມເນາະ ໃນການຮຽນຮູ້ງານມາ 20-30 ປີທີ່ຜ່ານມາ ທ່ານຜູ້ຊົມ. ໄດ້ໂຄງການ, ໄດ້ເປັນເຈົ້າຂອງໂຄງການເອງ ແລ້ວກໍໄດ້ໂນ້ຮາວຈາກຜູ້ທີ່ມາຖ່າຍທອດອົງຄວາມຮູ້ ທ່ານຜູ້ຊົມ. ເປັນຕົວຢ່າງຂອງການພັດທະນາໂຄງສ້າງພື້ນຖານໄລຍະຍາວ ທີ່ຍົກລະດັບເສດຖະກິດຂອງເມືອງ ທ່ານຜູ້ຊົມ. ເຮັດໃຫ້ປັດຈຸບັນນີ້ໄທກໍເປັນເບີຕົ້ນຂອງໂລກເນາະ ດັ່ງແມັກໄດ້ເວົ້າໄປ ເລື່ອງຂອງໂຄງສ້າງພື້ນຖານ ແລ້ວກໍເປັນເບີໜຶ່ງຂອງອາຊຽນເລີຍກໍວ່າໄດ້ ຖ້າບໍ່ນັບສິງກະໂປທີ່ເປັນເກາະຂະໜາດນ້ອຍໆເນາະ ນ້ອຍກວ່າກຸງເທບ ເຮົາກໍໄດ້ເວົ້າໄປຫຼາຍ EP ທ່ານຜູ້ຊົມ. ຖ້າເວົ້າເຖິງ BTS ທີ່ວ່າເປັນລົດໄຟຟ້າສາຍແລກຂອງປະເທດໄທເນາະ ຕອນເລີ່ມຕົ້ນນັ້ນມີພຽງແຕ່ໄລຍະທາງລວມປະມານ 23 ກິໂລແມັດ ທ່ານຜູ້ຊົມ, ເຊິ່ງກໍບໍ່ສັ້ນ ແລ້ວກໍບໍ່ຍາວເກີນໄປ ກໍພໍດີເນາະ ກັບຄວາມຕ້ອງການຂອງການເດີນທາງໃນກຸງເທບມະຫານະຄອນ ທ່ານຜູ້ຊົມ. ຈຳນວນສະຖານີຕອນນັ້ນກໍຄື 24 ສະຖານີ ທ່ານຜູ້ຊົມ. ມີສອງສາຍຫຼັກ ກໍຄືສາຍສຸຂຸມວິດ ຕັ້ງແຕ່ໝໍຊິດໄປຫາອ່ອນນຸດບໍ ທ່ານຜູ້ຊົມ ຖ້າແມັກອ່ານອອກສຽງບໍ່ຜິດ, ແລ້ວກໍສາຍສີລົມ ຕັ້ງແຕ່ສະໜາມກິລາແຫ່ງຊາດໄປຫາສະພານຕາກສິນເນາະ. ອັນນີ້ຕັ້ງແຕ່ມີການກໍ່ສ້າງ BTS ຂຶ້ນມາໃນຕອນເລີ່ມຕົ້ນນັ້ນ ທ່ານຜູ້ຊົມ. ຫຼັງຈາກນັ້ນກໍໄດ້ມີການຂະຫຍາຍເສັ້ນທາງຢ່າງຈິງຈັງ ທ່ານຜູ້ຊົມ, ຕັ້ງແຕ່ປີ 2552 ເນາະ, ຂະຫຍາຍອອກສູ່ເມືອງທາງເໜືອໄປຫາໃຕ້, ຄອບຄຸມສາມຈັງຫວັດ ເຊັ່ນວ່າ ກຸງເທບມະຫານະຄອນ, ສະໝຸດປາການ, ລວມເຖິງປະທຸມທານີ ທ່ານຜູ້ຊົມ, ກໍເປັນເຂດທີ່ວ່າມັນໃກ້ຄຽງກັນເນາະ, ເຊື່ອມຕໍ່ຫາກັນ, ໃຫ້ການເດີນທາງນັ້ນມັນໄປມາສະດວກ ທ່ານຜູ້ຊົມ. ຈຸດເດັ່ນຂອງລະບົບ BTS ກໍຄື ຮອງຮັບຜູ້ໂດຍສານໄດ້ຫຼາຍກວ່າ 1,000 ຄົນຕໍ່ໜຶ່ງຂະບວນ, ລົດຈຳນວນລົດຍົນໃນຖະໜົນໄດ້ຢ່າງມະຫາສານ, ກໍລົດການແອອັດຂອງການໃຊ້ລົດຍົນໃນຖະໜົນເນາະ, ລົດການໃຊ້ເຊື້ອເພີງ, ການເຜົາເຊື້ອເພີງບໍ ທ່ານຜູ້ຊົມ. ໃຊ້ລະບົບໄຟຟ້າເປັນຫຼັກເນາະ, ແນ່ນອນວ່າເປັນລົດໄຟຟ້າ, ເປັນໂຄງສ້າງຍົກລະດັບ ແຍກທາງໄປກັບເນາະ, ເຮັດໃຫ້ການເດີນທາງນັ້ນມັນປອດໄພ, ສະດວກສະບາຍ ແລ້ວກໍຄ່ອນຂ້າງຈະຕົງເວລາ. ເຊິ່ງວ່າຕອນທີ່ມີລົດໄຟຟ້າ BTS ສາຍແລກນີ້ຂຶ້ນມາ, ເຊິ່ງກໍເປັນການພິກໂສມເນາະ, ພິກໂສມກຸງເທບເລີຍແຫຼະ, ກໍຄືຜົນກະທົບຕໍ່ກຸງເທບກໍຄືພິກໂສມການເດີນທາງໃນເມືອງ, ອັນນີ້ແນ່ນອນເນາະ ມັນຕ່າງກັນ ແລ້ວກໍໄດ້ມີທາງເລືອກຫຼາກຫຼາຍເນາະ, ຄ່າໃຊ້ຈ່າຍກໍບໍ່ໄດ້ແພງ, ຄ່ອນຂ້າງຈະໂອເຄເລີຍແຫຼະເນາະ ສຳລັບການເດີນທາງຜ່ານລົດໄຟຟ້ານີ້ນະ, ກໍຄືເຮັດໃຫ້ການເດີນທາງນັ້ນມັນສະດວກສະບາຍຫຼາຍຂຶ້ນ, ເຊື່ອມຍ່ານທຸລະກິດທີ່ຢູ່ອາໄສ ແລ້ວກໍການຄ້າ, ກະຕຸ້ນການພັດທະນາເມືອງຕາມແນວລົດໄຟເນາະ, ກໍຄືແນ່ນອນວ່າ ຕາມທາງລົດໄຟນະ ເມື່ອມັນມີການເດີນທາງໄປມາສະດວກ ເຮັດໃຫ້ມັນເກີດການຄ້າຂາຍ ທຸລະກິດ ໂຮງແຮມ ການທ່ອງທ່ຽວ ທ່ານຜູ້ຊົມ ມັນກໍເຕີບໂຕໄປຕາມ ກໍຄືເສັ້ນທາງໄປຮອດໃສເນາະ ການພັດທະນາໄປຮອດຫັ້ນ ທ່ານຜູ້ຊົມ ຫຼືວ່າທາງລົດໄຟ ລົດໄຟຟ້ານະ ຄືມັນຜ່ານໃສ ກໍຄືຄວາມຈະເລີນມັນຈະຕາມໆໄປຕາມແນວຂອງເສັ້ນທາງ ທ່ານຜູ້ຊົມ. ກໍປະມານນີ້ກໍແລ້ວກັນ ທ່ານຜູ້ຊົມ ກໍບໍ່ໄດ້ມີຫຍັງຫຼາຍເນາະ ສຳລັບຂໍ້ມູນຂອງລົດໄຟຟ້າ ທີ່ວ່າເປັນລົດໄຟຟ້າສາຍແລກຂອງໄທ ກໍຄື BTS ທ່ານຜູ້ຊົມ. ອັນທີ່ຈິງນີ້ປະຫວັດມັນກໍຍາວເນາະ ຂໍ້ມູນມັນກໍຍາວກໍຫຼາຍແຫຼະ ແຕ່ແມັກນັ້ນກໍໄດ້ຄັດເລືອກເນາະ ກໍຄືຕັດເອົາສ່ວນທີ່ມັນກ່ຽວຂ້ອງທີ່ສຸດ ຕົງປະເດັນ ແລ້ວກໍສຳຄັນທີ່ຢາກຈະມາພູດຄຸຍທ່ານຜູ້ຊົມ ກໍເປັນປະມານນີ້. ທ່ານຜູ້ຊົມທີ່ວ່າຟັງມາຈຸດນີ້ ມີຕົວໃດຈະມາພູດຄຸຍ ແລ້ວກໍແລກປ່ຽນກັນ ຫຼືວ່າຢາກໃຫ້ແມັກນັ້ນວິເຄາະ ຫຼືວ່າພູດຄຸຍກ່ຽວກັບຫົວຂໍ້ໃດ ກໍຄອມເມັນເຂົ້າມາທ່ານຜູ້ຊົມ. ພົບກັນໃໝ່ EP ຕໍ່ໄປ. ຂໍຂອບໃຈ.